ຖາມຊື່ແລ້ວເດີ. ຊື່ແນວໃດ? ສະບາຍດີ ຊື່ແນວໃດ? ໂອ້ຍ ຜູ້ສາວເຂີນທຸກຄົນເນາະ. ຊື່ສະອາດ. ຊື່ສະອາດ. ອາຍຸຈັກປີ? 14. 14 ປີພຸ້ນແລ້ວ. ຈະເຮັດໄດ້ບໍ່ 14 ປີຫັ້ນ? ຈະໄດ້ຜົວ ຈະໄດ້ຜົວ ຫຼືວ່າຈະໄດ້ຫຍັງ 14 ປີ? ຈະໄດ້ຜົວແມ່ນບໍ່? ບໍ່ຢາກໄດ້. ບໍ່ຢາກໄດ້ ມີແຕ່ຢາກເຂີນຊື່ໆ. ໂອ້ຍເນາະ ຊີວິດຂອງນ້ອງກໍຄືວ່າເຂີນຊື່ໆ ເພິ່ນວ່າ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນ. ຄືມື້ນີ້ກະຢູ່ຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານນີ້ກະຊາວລາວບ້ານປ່າທຸກຄົນເລີຍ. ໄປຮັບເບິ່ງຮັບຊົມວິຖີຊີວິດຂອງເພິ່ນກະເປັນແນວໃດ ສາເຫດແນວໃດ. ຖາມຊື່ແລ້ວເດີ. ຊື່ແນວໃດ? ສະບາຍດີ ຊື່ແນວໃດ? ໂອ້ຍ ຜູ້ສາວເຂີນທຸກຄົນເນາະ. ຊື່ສະອາດ. ຊື່ສະອາດ. ອາຍຸຈັກປີ? 14. 14 ປີພຸ້ນແລ້ວ. ຈະເຮັດໄດ້ບໍ່ 14 ປີຫັ້ນ? ຈະໄດ້ຜົວ ຈະໄດ້ຜົວ ຫຼືວ່າຈະໄດ້ຫຍັງ 14 ປີ? ຈະໄດ້ຜົວແມ່ນບໍ່? ບໍ່ຢາກໄດ້. ບໍ່ຢາກໄດ້ ມີແຕ່ຢາກເຂີນຊື່ໆ. ໂອ້ຍເນາະ ຊີວິດຂອງນ້ອງກໍຄືວ່າຢາກເຂີນຊື່ໆ ເພິ່ນວ່າ. ອັນເຄີຍຜູ້ບ່າວມາລົມບໍ່? ບໍ່ເຄີຍ. ບໍ່ເຄີຍເລີຍເນາະ. ໂອ້ ກໍບໍ່ເຄີຍທຸກຄົນເດີ. ອາຍຸ 14 ແມ່ນບໍ່ນາງ? ໂດຍ. ແມ່ນ ອາຍຸ 14 ເພິ່ນກະຄືວ່າບໍ່ໄດ້ເຄີຍລົມຜູ້ບ່າວທຸກຄົນ. ອາຍຸ 14 ນີ້ຄືວ່າຂາດເຂີນຫຍັງຫຼາຍກະ ອັນ ແຕ່ຊ່ວງກ່ອນໆນັ້ນ ມັນມີຜູ້ບ່າວໄປຫຼິ້ນບໍ່? ບໍ່ມີ. ໂອ້ ບໍ່ມີທຸກຄົນເລີຍ ບໍ່ມີຜູ້ບ່າວໄປຫຼິ້ນ. ເພິ່ນກະອາຍຸຍັງນ້ອຍ ປະມານ 14 ປີ ກະຫາກຳລັງກະເຂົ້າໂຮງຮຽນ. ເຂົ້າໂຮງຮຽນບໍ່? ໂດຍ. ໂອ້ ປໍຫຍັງ? ຮອດປໍ ຫຼືຮອດ ມໍ? ປໍ 5 ທຸກຄົນ ເຂົ້າໂຮງຮຽນ ປໍ 5. ຊື່ນ້ອງແຊນກັບນ້ອງສະອາດ ເພິ່ນກະນອນນຳກັນບໍ່? ໂດຍ. ໂອ້ ໂອ້ ພີ່ນ້ອງເອີຍ ເພິ່ນນອນນຳກັນ. ເວລາຜູ້ບ່າວມາລົມກະ ເຂົາເຈົ້າກະໄປລົມຢູ່ໃນຫ້ອງເລີຍເນາະ. ແມ່ນ ເຂົາເຈົ້າໄປລົມຢູ່ໃນຫ້ອງ. ເຂດເຮົານີ້ ເຂດຊົນນະບົດຫ່າງໄກສອກຫຼີກ ກໍຄື ອັນ ເຂົ້າໄປລົມຢູ່ໃນຫ້ອງທຸກຄົນ. ຊິເອົາບໍ່ ຫຼືວ່າຍັງບໍ່ພ້ອມ? ຍັງບໍ່ພ້ອມບໍ່? ບໍ່ພ້ອມ. ບໍ່ພ້ອມ. ຍັງບໍ່ພ້ອມເນາະ ແຕ່ວ່ານອນນຳໝູ່ເນາະ. ອໍ ນອນມ່ວນຊື່ໆວ່າຊັ້ນ. ຫຼັງຈາກສະແດງອາຍຸຍັງນ້ອຍ ຍັງບໍ່ພ້ອມ ຍັງ 14 ອາຍຸ 14 ກໍເລີຍວ່າ ລາວກໍນອນນຳ ເຂົາກໍນອນຊື່ໆ ລາວວ່າເຮືອນຊານບ້ານຊ່ອງເພິ່ນກໍຄືວ່າ ຄັນມີຄົນມັກນີ້ຍັງ ນ້ອຍ ພ້ອມເອົາເລີຍບໍ່ ຫຼືວ່າຍັງ? ບໍ່ ບໍ່ເນາະ ເພາະວ່າຍັງຢູ່ນຳພໍ່ແມ່ເນາະ ຍັງບໍ່ພ້ອມຊິເອົາຜົວ. ອາຍຸເດ? 15. ອາຍຸ 15 ອັນນີ້ 14 15 ປີ ໂຕ 15 14 ທຸກຄົນເລີຍ ກໍຄືບໍ່ໄດ້ເຂົ້າໂຮງຮຽນ. ເຂົ້າໂຮງຮຽນຕິວ່າ? ໂອ້ ບໍ່ໄດ້ເຂົ້າໂຮງຮຽນ. ນ້ອງສະອາດເດ້ ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ. ໂດຍ. ຫ້ອງໃດຮຽນປີນີ້? ປໍ 5. ປໍ 5. ໂອ້ ຮຽນຫ້ອງ ປໍ 5 ພີ່ນ້ອງເອີຍ. ອັນນີ້ຂາດເຂີນຫຼາຍ ສາວອາແສນນີ້ຂາດເຂີນຫຼາຍ ບໍ່ໄດ້ຮ່ຳຮຽນ. ເພິ່ນກໍຄືວ່າບໍ່ມີໃຜຊິເຮັດວຽກນຳພໍ່ນຳແມ່ເພິ່ນກໍໄດ້. ໄປຮຽນຢູ່ພີ່ນ້ອງເອີຍ. ແຕ່ບໍ່ມີເງິນ. ເປັນຫຍັງນ້ອງອາແສນນັ້ນບໍ່ໄດ້ຮຽນໜັງສືນັ້ນ ມັນຄາວຽກບໍ່? ໂດຍ. ນ້ອງສະອາດນີ້ກໍຄິດຢາກໄປຮຽນ. ໂອ້ ຊິເອົານ້ອງເນາະ ເພິ່ນຊິລ້ຽງນ້ອງທຸກຄົນເນາະ ເພິ່ນກໍລ້ຽງນ້ອງ ຄືວ່າ ຄິດຢາກໄປຮຽນຕໍ່ຢູ່ມັດທະຍົມ ບໍ່ໄດ້ຮຽນທຸກຄົນເລີຍ. ຢູ່ໂຮງຮຽນໃຫຍ່ ຊີວິດຂອງ ສ່ວນປະຖົມ ບ້ານນອກນີ້ກໍມີຢູ່ ແຕ່ ຢູ່ຫ້ອງ ບໍ່ທັນຮຽນ. ບ້ານນອກຄອກນາກໍຄືແນວນີ້ເນາະ ມັນບໍ່ໄດ້ຫຼວງຫຼາຍ. ດຽວຊິເວົ້າແນວໃດແບບນີ້ກະ ກໍຄືຊ່ຳນີ້ລະທຸກຄົນເນາະ. ອັນ ຄືນ້ອງ ໃນຊີວິດຂອງນ້ອງໃຫຍ່ມາຢາກໄດ້ຜົວ ຫຼືບໍ່ຢາກໄດ້ໄປເລີຍ? ຢາກໄດ້. ຢາກໄດ້ຄືກັນເນາະ. ຢາກໄດ້ຢູ່ເນາະ ແຕ່ວ່າຍັງນ້ອຍເນາະ. ຍັງນ້ອຍ ອາຍຸຍັງບໍ່ເຖິງກະສຽນແມ່ນບໍ່? ອາຍຸຍັງບໍ່ນັ້ນ ແລ້ວກະໃຈຍັງບໍ່ພ້ອມ. ໂອ້ ດີໃຈ ດີໃຈຢູ່ແລ້ວ. ນອນນຳໝູ່ກະນອນຫຼິ້ນເນາະ ນອນມ່ວນ. ແຕ່ວ່າໃຫຍ່ແລ້ວບໍ່ຢາກ ແຕ່ວ່າຈັ່ງຊັ້ນ ອາຍຸນ້ອງຍັງນ້ອຍ ແຕ່ນ້ອງຊິຄິດແນວນີ້ກໍດີເນາະ ແຕ່ວ່າບໍ່ຢາກຄິດແນວ ຢາກຄິດວ່າມັນຫຼິ້ນຊົ່ວໂມງທຳມະດາຈັ່ງຊີ້ນະ ແມ່ນບໍ່? ໂອ້ ຄັນໄດ້ຜົວແລ້ວ ເຮົາກໍຕ້ອງຕັ້ງໃຈເຮັດວຽກເນາະ. ແມ່ນ. ເພາະວ່າຢູ່ນຳຜູ້ບ່າວຫັ້ນ ເຮົາຕ້ອງຕັ້ງໃຈເຮັດວຽກ. ແມ່ນ. ບໍ່ຄືຢູ່ນຳພໍ່ແມ່ເຮົາເນາະ. ແມ່ນ ມັນແຕກຕ່າງ ວ່າຢູ່ນຳພໍ່ແມ່ ກໍຄືວ່າຢູ່ພໍ່ແມ່ນະສະບາຍໜ້ອຍໜຶ່ງ. ສະບາຍໜ້ອຍໜຶ່ງ ເຮົາກໍນອນກໍນອນໄດ້ເນາະ. ແມ່ນ. ບໍ່ມີໃຜຊິວ່າເຮົາ. ແຕ່ວ່າເຈົ້າສ້າງຄອບຄົວແລ້ວ ຄັນບໍ່ເຮັດກໍບໍ່ຄືທຸກຄົນເນາະ. ມັນບໍ່ຄື ມັນບໍ່ໄດ້ແບບນັ້ນ. ບໍ່ໄດ້ ມັນແມ່ນຕ້ອງສ້າງຄອບຄົວ ແລ້ວກະຕ້ອງເຮັດວຽກເຮັດງານ ແລ້ວກະ ແມ່ນ ຊີວິດຂອງເຂົາເຈົ້າທຸກຄົນກໍຄືກັນເບິດ. ຄືກັນເບິດເນາະ. ແມ່ນ ອັນນີ້ກໍ ຢູ່ໃສກໍຕ້ອງເຮັດວຽກເນາະ. ແມ່ນ. ແຕ່ວ່າຢູ່ເຮືອນເຮົາເອງກໍມັນຕ່າງກັນໜ້ອຍໜຶ່ງ. ແມ່ນ ມັນຕ່າງກັນໜ້ອຍໜຶ່ງ ມັນແຕກຕ່າງໜ້ອຍໜຶ່ງ. ເຂົາເຈົ້າບໍ່ທັນນັ້ນສ້າງຄອບຄົວ ແລ້ວກໍເອົາເມຍເອົາຜົວ ກໍຄືວ່າດີໃຈແລ້ວ. ອາຍຸສ່ຳນີ້ກໍພໍດີໃຈ ຮ່ຳຮຽນໃຫ້ຊື່ໆກໍພໍດີໃຈໄປແລ້ວ. ດຽວອັນນ້ອງອັນ ຄືວ່າ ເຮືອນນ້ອງແຊນນີ້ປູກຢູ່ບໍ່ ມັນຕົ້ນບໍ່? ກໍປູກແມ່ນເນາະ ປູກ. ຂາຍແລ້ວ? ຂາຍແລ້ວ. ໄດ້ຈັກລ້ານປີນີ້? ໄດ້ບໍ່ 10 ລ້ານບໍ່? ໄດ້. ໄດ້ 10 ລ້ານໂຕ. ໄດ້ ເພາະວ່າ ລາຍຮັບລາຍໄດ້ກໍພໍສຳຄວນເນາະ. ເພິ່ນກໍໄດ້ຫຼາຍ. ຜູ້ໃດເຮັດບໍ່ກວ້າງກໍບໍ່ໄດ້ເນາະ. ແມ່ນ. ຕົ້ນປີນີ້ກໍລາຄາຂຶ້ນໆແດ່ເນາະ. ແມ່ນ ປີນີ້ກໍຂຶ້ນໄປ. ແຕ່ວ່າມັນກໍບໍ່ງາມແດ່. ແມ່ນ ຫຼັງຈາກປີນີ້ກໍຂຶ້ນໄປ ລາຄາມັນຂຶ້ນໄປ ບໍ່ຄືແຕ່ຊ່ວງອັນປີກາຍ. ປີກາຍນີ້ກໍຫຼຸດປະມານ ໂອ້ຍ 700 800. 700 800. ບໍ່ຄຸ້ມອີ່ຫຼີກັບຄ່າແຮງຂອງເຮົາເຮັດເນາະ. ແມ່ນ ອັນນີ້ລາວກໍວ່າເຮັດນຳພໍ່ແມ່ ປີນີ້ໄດ້ 10 ລ້ານກໍພໍໄດ້ ທຸກຄົນເລີຍ ກໍພໍໄດ້ພໍຢູ່ຫັ້ນ. ແຕ່ວ່າ 10 ລ້ານນັ້ນກໍມັນມີຫຼາຍຢ່າງຫຼາຍແນວຊິຊື້ເນາະ. ແມ່ນ ມັນບໍ່ຄຸ້ມ. ແມ່ນ ແຕ່ວ່າເລື່ອງການກິນການຢູ່ແດ່ ຊື້ເກືອຊື້ບັກເຜັດ ຫຼາຍໆແນວ ທຸກຄົນ ກໍຄືບ້ານນອກຄອກນາກັນ ກໍບໍ່ເຮັດກໍຄືບໍ່ໄດ້ທຸກຄົນເນາະ. ມີແຕ່ອາຊີບຂອງຊົນນະບົດ ກໍມີແຕ່ເຮັດສວນມັນຕົ້ນ ແລ້ວກໍເຮັດໄຮ່ເຮັດນາ ຊີວິດຂອງເຂົາເຈົ້າ. ແຕ່ດຽວກໍແຕ່ມະນຸດຂອງພໍ່ແມ່ເຮັດກໍເຮັດຕາມນັ້ນແຫຼະທຸກຄົນເລີຍເນາະ. ກໍຄືຮ່ຳຮຽນກໍບໍ່ຄ່ອຍເກັ່ງ ພາສາລາວກໍບໍ່ຄ່ອຍເກັ່ງທຸກຄົນເລີຍ. ເວົ້າກໍຍັງບໍ່ໄດ້ເນາະ. ເວົ້າກໍຍັງບໍ່ໄດ້ ຂາດໆເຂີນໆ. ຂາດເຂີນ ບໍ່ເຮັດຊົນນະບົດເຮົານີ້. ແມ່ນ ເຈົ້າກໍບາງຄົນກໍບໍ່ໄດ້ຮຽນ ບໍ່ໄດ້ເຂົ້າຮຽນເນາະ. ແມ່ນ ບໍ່ໄດ້ເຂົ້າຮຽນ ຮຽນມັນແຕກຕ່າງກັບພາສາລາວ ພາສາຄຳສັບມັນແຕກຕ່າງ. ຜູ້ໃດກໍຮຽນຢູ່ກໍມັນແຕກຕ່າງທຸກຄົນເນາະ. ຮຽນເພິ່ນກໍຮູ້ເນາະ. ຮູ້ເລັກໆນ້ອຍໆ ແຕ່ວ່າສ່ຳພໍຕອບໄດ້ ບໍ່ໄດ້ຮຽນໜັງສືເລີຍ. ເພິ່ນກໍ ຕັ້ງແຕ່ນ້ອຍເລີຍບໍ່? ຕັ້ງແຕ່ນ້ອຍບໍ່ໄດ້ຮຽນໜັງສື. ກໍບໍ່ໄດ້ເຂົ້າໂຮງຮຽນເລີຍເນາະ. ແມ່ນ. ວ່າເພິ່ນກໍຂາດເຂີນຫຼາຍຢ່າງເນາະ. ແມ່ນ ຂາດເຂີນຫຼາຍຢ່າງ ແລ້ວກໍເອົານ້ອງແດ່ ແລ້ວກໍຊ່ອຍວຽກພໍ່ແມ່ ຕັກນ້ຳຕຳເຂົ້າ. ແມ່ນ. ກໍເລີຍວ່າເຂົາເຈົ້າບໍ່ໄດ້ຢາກຮ່ຳຮຽນເລີຍ. ຫຼັງຈາກໜຶ່ງສອງມາ ພໍ່ແມ່ກໍຈັ່ງຊີ້ກໍບໍ່ໄດ້ບອກບໍ່ໄດ້ສອນ ເພິ່ນວ່າ ບ້ານນອກຄອກນາກະແນວໃດກໍຕາມເນາະ ຄືວ່ານັ້ນນີ້. ເອົາ ຄລິບນີ້ກະສ່ຳນີ້ເນາະ ມື້ໜ້າຊິພົບກັນໃໝ່. ຄລິບນີ້ກະສ່ຳນີ້ ເອົາ ບາຍບາຍກ້ອງແດ່. ວ່າ ຄືວ່າ